ເອົາ ພີ່ນ້ອງ ກຳລັງຊິເດີນທາງກັບບ້ານເບົາກ້ອງເນາະ ພີ່ນ້ອງເນາະ ເພາະວ່າກະມາຖ່າຍຕອນຊິລົງບັກເລີຍ ພີ່ນ້ອງເອີຍ ເພາະວ່າຕອນອອກມາເຮືອນບໍ່ທັນຖ່າຍເນາະ ເພາະວ່າຟ້າວລູກ ຢ້ານລູກໄຫ້ນຳເນາະ. ໂອ້ ພີ່ນ້ອງເອີຍ ເບົາກ້ອງມີແຮງໃຈຫຼາຍ ນີ້ເພິ່ນຊິເຮັດຂົວເນາະ ເຮັດຂົວຂ້າມ ອັນນີ້ຄືບ້ານແກ້ງແປເດີພີ່ນ້ອງເດີ ເພິ່ນຊິເຮັດຂົວຂ້າມທາງນັ້ນ ທາງນັ້ນທາງດຳແລ້ວເນາະ ດຽວເບົາກ້ອງຊິຖ່າຍທາງນັ້ນພີ່ນ້ອງເບິ່ງ. ໂອ້ ເພິ່ນເຮັດຄັກເດີພີ່ນ້ອງຄັບ ເພິ່ນເຮັດລັດກັນເນາະ ດຽວເຮົາໄປເລາະເບິ່ງນຳກັນ ໄປພີ່ນ້ອງເອີຍ ບັກກຳລັງຂ້າມໄປເນາະ ດຽວໃຫ້ເມຍຖ່າຍໃຫ້ ດຽວ ຫຼືວ່າຖ່າຍເອງກໍໄດ້ເນາະ ໄປ ຂຶ້ນມາ ດຽວເບິ່ງນຳກັນພີ່ນ້ອງ ບັນຍາກາດກັບບ້ານເບົາກ້ອງເນາະ ໄປທາງສະຫວັນນະເຂດພຸ້ນແຫຼະເນາະ ກຳລັງລົງບັກ ນີ້ທາງບັກເຂົາເຈົ້າເຮັດພີ່ນ້ອງເອີຍ. ຈັກໜ້ອຍເຮົາກໍບໍ່ໄດ້ທ່ຽວດອກບັກ ບັດນີ້ເຮົາກໍຊິໄດ້ທ່ຽວສະພານ ແຕ່ວ່າເພິ່ນຊິເຮັດຈັ່ງໃດນະ ກໍຍັງບໍ່ຮູ້ເນາະ. ໂອ້ ທາງລົງສະພານເນາະ ລົດກໍຊິຫຼາຍຈັກໜ້ອຍເດ້ ລົດຫຼາຍຈັກໜ້ອຍ. ບັນຍາກາດຕອນເຊົ້າ ຄົນສັນຈອນໄປມາເນາະ. ຄົນສັນຈອນໄປມາ ບ້ານແກ້ງແປກໍເປັນບ້ານໃຫຍ່ບ້ານໜຶ່ງເນາະ. ທາງນີ້ເປັນທາງດຳເລີຍເດ້ພີ່ນ້ອງ ຝັ່ງນະເປັນທາງດຳແລ້ວເນາະ ປະມານ 18 ກິໂລນີ້ແຫຼະ ຈາກທາງໂຕນີ້ເນາະ ແລ່ນໄປທາງຫຼັກເນາະ. ດຽວຊິໄປເບິ່ງນຳກັນ ໂອເຄພີ່ນ້ອງ. ຕອນນີ້ກໍອອນຊອນທາງເມືອຫຼາຍພີ່ນ້ອງເອີຍ ເດີນທາງ ທາງຫົນທາງແບບນີ້ກະ ທາງແບບນີ້ກະຍາວເລີຍເນາະພີ່ນ້ອງເນາະ ກັບບ້ານເບົາກ້ອງກໍໄດ້ເນາະ ຍາວແບບນີ້ເລີຍ ຫົນທາງດຳເລີຍພີ່ນ້ອງເອີຍ. ອອນຊອນຫຼາຍ ຕາອອນຊອນຫຼາຍເນາະ ເມືອແບບນີ້ກະ ໂອ້ ປະມານ 200 ກວ່າຄັບພີ່ນ້ອງ ຮອດບ້ານພໍດີເນາະ ປະມານ 200 ກວ່າ. ນີ້ຄືບ້ານແກ້ງແປພີ່ນ້ອງເອີຍ ປະຊາຊົນທຸກຄົວເຮືອນເນາະ ຄືເພິ່ນພາກັນປູກມັນ ປູກອ້ອຍ ປູກຢາງ ຢູ່ໃນແຖວນີ້ເນາະພີ່ນ້ອງເນາະ ເພາະວ່າມີໂຄງການລົງມາ ແລະ ເຮືອນຊານບ້ານຊ່ອງບາງຄົນກໍ ໂອ້ຍ ເພິ່ນຕາອອນຊອນເດ້ພີ່ນ້ອງເອີຍ ຄົບເຄື່ອງເບິດຊຸຢ່າງຊຸແນວ ມີລົດມີເຮືອໃນບ້ານ. ຖ້າວ່າບ້ານໃດບ້ານໜຶ່ງມີໂຄງການໃຫ້ປະຊາຊົນມີພື້ນທີ່ທຳມາຫາກິນ ແລ້ວກະເອົາພືດພັນນານາຊະນິດມາແນະນຳໃຫ້ປະຊາຊົນເນາະ ເພື່ອຊີ້ທາງ ແນວທາງທຳມາຫາກິນ ວ່າແລ້ວກໍໄດ້ເນາະພີ່ນ້ອງເນາະ. ນີ້ແຫຼະ ອີກຍາວໄກເນາະພີ່ນ້ອງເນາະ ອັນນີ້ຄືເພິ່ງເລີ່ມຕົ້ນ ແຕ່ວ່າຖ້າວ່າເປັນຫົນທາງແບບນີ້ກໍຄືຊິຍາວໄກຢູ່ດອກ. ໂອ້ຍ ແຕ່ກໍລົດຢາງແປແລ້ວພີ່ນ້ອງເອີຍ. ດຽວໄປເຕີມຂ້າງໜ້າເອົາເນາະ ໄປກັບເມຍມື້ນີ້ ທີແລກວ່າຊິເມືອຄົນດຽວແຫຼະ ເມຍຫາດຢ້ານໄປຫາຜູ້ສາວ ເພິ່ນວ່າ ບໍ່ມີດອກເນາະ ບໍ່ກອງນະ ຜູ້ໃດກໍຂີ່ງ່າຍໄປງ່າຍພີ່ນ້ອງເອີຍ. ອີກບໍ່ດົນເນາະ ທາງນັ້ນທີ່ບໍ່ກອງເປີດຄລິບຕອນແລກເນາະ ເຂົາເຈົ້າກຳລັງຊິເຮັດຫົນທາງລັດກັນພີ່ນ້ອງເອີຍ. ດຽວບ່າວກ້ອງກໍຊິອັບເດດໄປແຕ່ລະບ່ອນເນາະພີ່ນ້ອງເນາະ ແຕ່ລະທີ່ແຕ່ລະບ່ອນ ໃຫ້ພີ່ນ້ອງໄດ້ເບິ່ງນຳກັນ ຮັບຊົມນຳກັນເນາະ ທາງໄທທາງລາວເນາະ. ຝາກຕິດຕາມບ່າວກ້ອງນຳແດ່ເດີພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ໄປນຳກັນເລີຍ ໄປພີ່ນ້ອງເອີຍ ເບິ່ງທິວທັດເນາະ ເຮືອນຊານບ້ານຊ່ອງເນາະ ຄົນທີ່ເພິ່ນເຮັດເຮືອນຕິດຖະໜົນເນາະ. ໂອ້ຍ ບັນຍາກາດເນາະພີ່ນ້ອງເອີຍ ຈັກໜ້ອຍກໍມີຄວາມຈະເລີນເຂົ້າມາເລື້ອຍໆແລ້ວພີ່ນ້ອງເອີຍ. ເຫັນບໍ່? ບ້ານທີ່ຕິດເຮືອນ ອັນແບບວ່າຕິດທາງດຳນະ ມັນຈະໄດ້ປຽບໃນການຄ້າຂາຍແດ່ເດ້ ເພາະວ່າຄົນເຮົາກໍຢາກທ່ຽວທາງຫຼັກ ກໍຄືທາງດຳແຫຼະເນາະ ໄປງ່າຍມາງ່າຍ ເພິ່ນວ່າເນາະ. ນີ້ແຫຼະພີ່ນ້ອງເອີຍ ເບິ່ງທິວທັດ ເອົາຫົນທາງເປັນທາງດຳເບິດເນາະພີ່ນ້ອງເນາະ. ອັນນີ້ເພິ່ນກໍແລ້ວບໍ່ດົນພີ່ນ້ອງ ປະມານປີສອງປີເນາະ ທີ່ແລ້ວ ແລ້ວກໍໃຊ້ງານແບບໄດ້ປົກກະຕິເລີຍເນາະ. ແຕ່ກ່ອນທີ່ບ່າວກ້ອງມາກະ ກະໃຊ້ປົກກະຕິຢູ່ ແຕ່ວ່າມັນກະບໍ່ທັນແລ້ວ ພວກອັນ ພວກສະພານ ພວກອັນເຮັດຂ້າມຫ້ວຍນະ ວາງທໍ່ວາງຫຍັງນະພີ່ນ້ອງ. ແຕ່ກະເບິ່ງທິວທັດບ້ານເມືອງເຮົາເນາະ ເພາະວ່າຄົນລາວເຮົາກະເລີ່ມພັດທະນາໄປຫຼາຍໆດ້ານ ຄືວ່ານະພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍຄ່ອຍເຮັດຄ່ອຍຫາໄປເນາະ ສຳລັບຄົນມີຕົ້ນທຶນເນາະ. ບ້ານຖ້ຳລາຍພີ່ນ້ອງ ນີ້ບ້ານຖ້ຳລາຍເນາະ ເຮົາຂີ່ໄປເລື້ອຍໆ ເລື້ອຍໆເນາະ ເບິ່ງທິວທັດບ້ານເມືອງເຮົາເນາະ ທີ່ກຳລັງປ່ຽນແປງໄປໃນທາງທີ່ດີຂຶ້ນເນາະ ກະຊິຄ່ອຍໆຫຼຸດພົ້ນຈາກຄວາມທຸກຍາກ ຄ່ອຍໆໄປແຫຼະພີ່ນ້ອງເອີຍ ກະຊິບໍ່ມີປຸບປັບປຸບປັບຂຶ້ນນີ້ພີ່ນ້ອງເອີຍ ເບິ່ງທິວທັດຫົນທາງ ໂອ້ ບ່າວກ້ອງນະ ກັບບ້ານໄປນະ ຫົນທາງແບບນີ້ສຸດທາງເລີຍເດ້ພີ່ນ້ອງເອີຍ ພຸ້ນແຫຼະ ຈົນຮອດຕົວເມືອງບ່າວກ້ອງພຸ້ນແຫຼະ ທາງເຂົ້າບ້ານບ່າວກ້ອງກໍຍັງເປັນທາງແດງເນາະ ຍາມຝົນກໍຂີ້ຕົມຄືກັນນັ້ນແຫຼະພີ່ນ້ອງ ໂອ້ ເຮືອນຫຼັງນີ້ງາມຫຼາຍພີ່ນ້ອງເອີຍ ເບິ່ງ ສ່ວນມາກເນາະ ອາຊີບຫຼັກຂອງຊາວບ້ານໃນແຖວເຂດນີ້ເນາະພີ່ນ້ອງເນາະ ເມືອງມະຫາໄຊເຮົາເນາະ ອາດຊິແມ່ນເມືອງມະຫາໄຊບໍ່ແຖວນີ້ເນາະ ບໍ່ແມ່ນນະ ອາດຊິເປັນເມືອງອັນໃດເມືອງອັນໜຶ່ງທີ່ບ່າວກ້ອງບໍ່ຈັກ ເຊບັ້ງໄຟບໍ່ທາງ ຫຼືຈັ່ງໃດເນາະ ເພິ່ນກໍຊິພາກັນເຮັດການກະເສດເດ້ພີ່ນ້ອງ ອາຊີບຫຼັກເລີຍເນາະ ຄືລາຍໄດ້ຫຼັກນຳເນາະ ກໍຄືທາງດ້ານການກະເສດ ປູກຢາງ ປູກອ້ອຍ ປູກມັນເນາະ ນີ້ແຫຼະ ມີສາມພືດພັນນີ້ແຫຼະ ແຕ່ວ່າຫຼາຍປີເຮັດເຂົ້າເຮັດນ້ຳກໍພໍໄດ້ກິນໄດ້ໃຊ້ຢູ່ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງເພິ່ນຕິດໆໆກັນເນາະ ເບິ່ງອອກເລີຍວ່າກະຊິເລີ່ມ ແຕ່ວ່າຄວາມຈະເລີນເຂົ້າມາກະຊິເລີ່ມມີຄວາມໃຊ້ສອຍຕ່າງໆນານາມາກຂຶ້ນເນາະພີ່ນ້ອງ ຄວາມຕ້ອງການກະຊິມາກຂຶ້ນ ໂອ້ ມື້ນີ້ມີງານບໍ່ພີ່ນ້ອງນີ້ ມີລົດ ລາວເຮົາມີແຕ່ລົດວີໂກ້ເນາະ ມີລົດວີໂກ້ທາງລາວເຮົາ ໂອ້ຍເນາະ ເອົາຊົມບັນຍາກາດນຳກັນກ່ອນພີ່ນ້ອງ ກ່ອນຊິອອກຈາກວິດເສັ້ນນີ້ເນາະ ເພາະວ່າເສັ້ນນີ້ເປັນເສັ້ນບ້ານແກ້ງແປເນາະ ຄຳບຸນເນາະ ຄຳບຸນແກ້ງແປເນາະ ຫ່າງປະມານ 10 ກິໂລບໍ່ 17 ກິໂລບໍ່ ປະມານນີ້ແຫຼະເນາະ ດຽວຊິແວ່ເຕີມນ້ຳມັນກ່ອນພີ່ນ້ອງເອີຍ ຈັ່ງຊິເດີນທາງຍາວເລີຍເດີບັດນີ້ເນາະ ພຸ້ນແຫຼະ ຈັ່ງໄປພໍ້ກັນຢູ່ແຖວເຊບັ້ງໄຟພຸ້ນແຫຼະພີ່ນ້ອງ ເພາະວ່າບ່າວກ້ອງຄິດວ່າບ່າວກ້ອງຊິແວ່ເຮັດບຸນສາກ່ອນເນາະພີ່ນ້ອງເນາະ ແວ່ເຮັດບຸນສາກ່ອນ ແຕ່ກໍເຕີມນ້ຳມັນສາກ່ອນເນາະ ເພື່ອຄວາມປອດໄພທີ່ສຸດເນາະ ກໍຄືຢ້ານນ້ຳມັນເບິດນີ້ແຫຼະ ບ່າວກ້ອງນະ ອ້າວ ປ້ຳນ້ຳມັນເອກະຊົນເຮົາເນາະພີ່ນ້ອງເນາະ 50 ຕົວນີ້ຄັບ 50 ດຽວເຕີມນ້ຳມັນກ່ອນນະພີ່ນ້ອງເນາະ 50 ພັນ ພໍດີເກືອບເຕັມຖັງເນາະ ວ່າລົດກໍບໍ່ຄ່ອຍເປືອງນ້ຳມັນປານໃດເດີພີ່ນ້ອງ ໄລຍະໄກກໍໄດ້. ໄປພີ່ນ້ອງ ເດີນທາງກັນຕໍ່. ລົດກໍສະຕາດບໍ່ໄດ້ພີ່ນ້ອງ ສະຕາດມືບໍ່ໄດ້ ມີແຕ່ສະຕາດເທົ້າຢ່າງດຽວ ສະຕາດຕີນຢ່າງດຽວ. ໄປ ຮະ ບໍ່ ອອກນອກກ່ອນ ໄປຂຶ້ນເລີຍ ປິດກ້ອງກ່ອນກໍໄດ້ ປິດໂລດ. ຕອນນີ້ບ່າວກ້ອງຢູ່ຕົ້ນທາງບ້ານຄຳບຸນເນາະ ຕົ້ນທາງ ທາງດຳເສັ້ນນີ້ເນາະ ເຂົ້າໄປບ້ານແກ້ງແປທີ່ບ່າວກ້ອງພວມບັກມາເນາະ ເຂົ້າໄປນີ້ປະມານ 17-18 ກິໂລພີ່ນ້ອງເອີຍ ໄລຍະຫ່າງເນາະ. ນີ້ຄືຕົ້ນທາງພີ່ນ້ອງຄັບ ແລ້ວກະທາງຕົງນີ້ ທາງຫຼັກນີ້ ຄືທາງເສັ້ນທາງ 13 ຫຍັງກໍເອີ້ນ 13 ໃຕ້ບໍ ທາງ 13 ໃຕ້ເນາະ ລົງໄປບ້ານບ່າວກ້ອງເນາະ ທາງສະຫວັນນະເຂດເນາະ. ນີ້ແຫຼະພີ່ນ້ອງຄັບ ຕົ້ນທາງເນາະ ທາງສະຫວັນນະເຂດ ຂຶ້ນໄປນີ້ກໍທ່າແຂກວຽງຈັນເນາະ ຂຶ້ນໄປທາງນີ້ ທ່າແຂກວຽງຈັນ. ເອົາ ບ່າວກ້ອງກໍຊິແວະກິນນ້ຳກິນໃນເນາະ ເຕີມພະລັງຈັກໜ່ອຍພີ່ນ້ອງເອີຍ ເຜ ພື່ອກະຕຸ້ນບໍ່ໃຫ້ເຈົ້າຂອງຫຼັບເນາະ ເພາະວ່າໄລຍະຫ່າງເຫຼືອອີກ 200 ກວ່າກິໂລ ພີ່ນ້ອງ ກໍຊິໄປຕິດຕາມເບິ່ງກັນວ່າບ່າວກ້ອງຊິແວະໃສແດ່. ແຕ່ວ່າມື້ນີ້ນະ ຊຸມບ່າວກ້ອງມາຕັ້ງແຕ່ສົງການເນາະ ບໍ່ທັນໄດ້ເຮັດບຸນເຮັດສິນເລີຍ. ຄິດວ່າມື້ນີ້ຊິແວະເຮັດບຸນສາກ່ອນເນາະ ແວະເຮັດບຸນສາກ່ອນ ຄິດວ່າແວະເຮັດບຸນຢູ່ວັດທັນໃຈເນາະ ແຕ່ວ່າບໍ່ຮູ້ວ່າຊິຮອດພຸ້ນຈັກໂມງເນາະ ແຕ່ວ່າອີກບໍ່ດົນດອກຄິດວ່ານະ ແຕ່ຄ່ອຍໆໄປພີ່ນ້ອງ ເພາະວ່າລົດຫຼາຍໆເນາະ ລົດສັນຈອນຫຼາຍ ມີແຕ່ລົດໃຫຍ່ ເພິ່ນແລ່ນໄວ ເຮົາກໍຢ້ານແດ່ຈັກໜ້ອຍເນາະ ເຖິງວ່າຊິໃສ່ກັນນອກ ກັນນອກກໍອັນຕະລາຍພີ່ນ້ອງ ແລ້ວກໍລົດບໍ່ຄ່ອຍ ໄຟລ້ຽວບໍ່ຄ່ອຍດີເນາະ ເໝືອນວ່າແບັດມັນເບີດເນາະພີ່ນ້ອງເນາະ. ຝາກຕິດຕາມແດ່ເດີ EP ແລກມື້ນີ້ເນາະ ກັບບ້ານບ່າວກ້ອງເນາະ. ດຽວໄປເບິ່ງກັນວ່າຊິໄປເຮັດບຸນຢູ່ວັດທັນໃຈໃນເວລາອີກຈັກໂມງເນາະ. ດຽວບ່າວກ້ອງຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະ. ວັດທັນໃຈນີ້ເປັນວັດດັງຫຼາຍແຮງ ຄົນມາຂໍພອນໄດ້ທັນມຸກທັນໃຈອີ່ຫຼີເດ້ພີ່ນ້ອງເອີຍ ສົມຊື່ເພິ່ນອີ່ຫຼີເນາະ. ບ່າວກ້ອງກໍຊິຂໍຫຍັງບໍ່ຫຼາຍດອກ ຂໍໃຫ້ສຸຂະພາບແຂງແຮງ ເພາະວ່າຖ້າສຸຂະພາບແຂງແຮງ ມັນເຮັດມັນສ້າງໄດ້ເບິດຊຸຢ່າງຫັ້ນແຫຼະເນາະພີ່ນ້ອງເນາະ. ເອົາ ໂອເຄເນາະ ຝາກສາວນຸ້ຍນຳເນາະພີ່ນ້ອງເນາະ ຕິດຕາມສາວນຸ້ຍນຳເດີ.